ພະເຈົ້າ ພອນວິໄຊ ມົງຄົນໄຊຍະລາດ ເຈົ້າຂອງມົງຄົນອໍແກໄນເຊີ ແລະ ປີນີ້ເປັນຜູ້ຈັດການກອງປະກວດນາງສາວບັນດາເຜົ່າລາວ 2025. ໂດຍ ສະບາຍດີ, ຂ້າພະເຈົ້າ ວິໄລພອນ ໄຊສະຫວັດ ຫຼື ໃນນາມ ໄອລິງ ເມກອັບ ເນາະ, ລິງຈະຢູ່ໃນພາກສ່ວນໃນການດູແລໃນດ້ານເມກອັບ. ໂດຍ ສະບາຍດີ, ຂ້າພະເຈົ້າ ສົມສະໜຸກ ເພຍສາຂາ ເປັນເຈົ້າຂອງບໍລິສັດແສງຈຳປາ ຮັບສະແດງສິລະປະ ໂດຍຮັບໜ້າທີ່ເປັນທີ່ປຶກສາຂອງໂຄງການປະກວດ. ສຳລັບແອເນາະ, ປີນີ້ເປັນປີທຳອິດທີ່ໄດ້ມາຮ່ວມກັບໂຄງການປະກວດຕົວນີ້, ເພາະວ່າໂຄງການນີ້ແມ່ນເຮັດມາໄດ້ 2 ປີແລ້ວ, ປີນີ້ເປັນປີທີສອງ, ເຊິ່ງປີນີ້ທາງຕ້ອງຂອບໃຈປະທານກອງປະກວດທີ່ເຊື່ອໝັ້ນ ແລະ ໄວ້ໃຈແອ ຫຼືວ່າບໍລິສັດ ແລະ ທີມງານພວກເຮົາໃຫ້ມາດູແລໃນເລື່ອງຂອງໂຄງການປະກວດທຸກຢ່າງເລີຍ ວ່າແຕ່ລະສະເຕັບຂອງໂຄງການເຮົາຊິເປັນຈັ່ງໃດ, ແຕ່ວ່າປີນີ້ກໍຈະຂໍສັນຍາວ່າເຮົາຈະເຮັດດີທີ່ສຸດເທົ່າທີ່ເຮົາຈະເຮັດໄດ້ ແລ້ວກະຢາກໃຫ້ທຸກຄົນຕິດຕາມ ເພາະວ່າເຮົາຊິມີຫຍັງທີ່ແປກໃໝ່ ແລະ ອາດຈະເຊີໄພຣສ໌ກັບທຸກໆຄົນໃນເວທີນີ້. ໂດຍເນາະ ສຳລັບລິງແລ້ວເນາະ ປີນີ້ກໍເປັນປີແລກຂອງລິງເລີຍເນາະ ທີ່ໄດ້ຮ່ວມໂຄງການກອງປະກວດອັນຍິ່ງໃຫຍ່ຂະໜາດນີ້ເນາະ, ກະຕື່ນເຕັ້ນໜ້ອຍໜຶ່ງເນາະ ເພາະວ່າເປັນປີແລກແດ່, ແຕ່ກະຝາກໃຫ້ທຸກຄົນຕິດຕາມເບິ່ງເນາະວ່າ ປີນີ້ເນາະ ໃນດ້ານຂອງເລື່ອງເມກອັບເນາະ ຊິມີຫຍັງແຕກຕ່າງຈາກປີທີ່ແລ້ວເນາະ, ຖ້າລຸ້ນກັນເບິ່ງເດີ ວ່າສາວໆປີນີ້ໃຜຈະໂດດເດັ່ນ. ໂດຍ ໂດຍ ເຊື່ອວ່າເວທີນີ້ເນາະ ມັນຈະແຕກຕ່າງກັບຫຼາຍໆເວທີແນ່ນອນເນາະ, ແລ້ວກະມັນຈະເປັນການມິກເອົາສິ່ງທີ່ວ່າເຮົານີ້ມັກເປັນການສ່ວນຕົວຢູ່ແລ້ວ ຄືໃນເລື່ອງຂອງຊົນເຜົ່າເນາະ ແລະ ຈະມາຢູ່ໃນຮູບແບບຂອງການປະກວດ ທັງການສະແດງ ທັງຮູບແບບຂອງການປະກວດຕ່າງໆເນາະ. ໂດຍ ເຊື່ອວ່າພວກເຮົາຈະເຮັດອອກມາໄດ້ແບບລົງໂຕ ແລ້ວກະດີທີ່ສຸດໄປ ເນາະ, ຈະເຮັດໃຫ້ດີທີ່ສຸດເນາະ. ແມ່ນເນາະ. ສຳລັບປີນີ້ນ້ອງໆທີ່ມີໃຈມັກໃນເລື່ອງຂອງການປະກວດ ແລ້ວກະຖ້າຢູ່ວ່າຂ້ອຍເໝາະກັບເວທີໃດ, ໜຶ່ງເວທີທີ່ແອຢາກແນະນຳກໍເປັນເວທີນາງສາວບັນດາເຜົ່າ, ເພາະວ່າມັນຈະເປັນຈຸດເລີ່ມຕົ້ນຂອງນ້ອງໆທີ່ໃຜທີ່ຍັງບໍ່ເຄີຍປະກວດກໍວ່າໄດ້ ຫຼືໃຜທີ່ເຄີຍຜ່ານເວທີອື່ນກໍສາມາດກັບມາປະກວດໄດ້, ເພາະວ່າເວທີນີ້ສິ່ງທີ່ຈະຕອບສະໜອງ ຫຼືວ່າສິ່ງທີ່ຈະໃຫ້ນ້ອງໆໄດ້ກໍຄື ໜຶ່ງ ແນ່ນອນ ຊື່ສຽງ, ເງິນລາງວັນ ແລະ ພິເສດໄປກວ່ານັ້ນກໍຄື ເຈົ້າຈະໄດ້ຄວາມຮູ້ໃໝ່ໆກ່ຽວກັບຊົນເຜົ່າ, ເພາະວ່າໃນໂຄງການເຮົານີ້ຈະມີແຕ່ຜູ້ທີ່ຮູ້ແທ້ຮູ້ຈິງໃນເລື່ອງຂອງຊົນເຜົ່າ, ແມ້ແຕ່ຕົວເຮົາເອງທີ່ໄດ້ມາຈັດໂຄງການນີ້ກໍເລີ່ມອິນກ່ຽວກັບວ່ານາງສາວບັນດາເຜົ່າ, ເພາະວ່າຄຳວ່ານາງສາວບັນດາເຜົ່ານີ້ ມັນບໍ່ແມ່ນສິ່ງທີ່ເຊີຍສຳລັບຍຸກນີ້ແລ້ວ, ມັນເປັນສິ່ງທີ່ທັນສະໄໝ ແລະ ສາມາດທີ່ດຶງດູດໃຫ້ຫຼາຍໆຄົນ ຫຼືວ່າຊາວຕ່າງຊາດເຂົ້າມາທ່ຽວປະເທດໄດ້, ມັນສາມາດເປັນຊອບພາວເວີລະດັບປະເທດໄດ້. ສຳລັບແອຄິດວ່າແບບນັ້ນ. ໂອເຄ ເນາະ. ໂດຍຄັບ ໂດຍເນາະ ສຳລັບລິງເນາະ ກໍຢາກລະດົມໃຫ້ສາວໆເນາະ ລອງເປີດໂອກາດໃຫ້ຕົວເອງເນາະ ມາລອງປະກວດເວທີນີ້ເບິ່ງເນາະ. ບອກເລີຍວ່າເວທີນີ້ນະ ຈະເປີດໂອກາດໃຫ້ທຸກຄົນໄດ້ຮູ້ຈັກວ່າຊຸດປະຈຳຊາດຂອງເຮົາເນາະ ຈະເປັນແບບໃດເນາະ, ຈະໃຫ້ທຸກຄົນໄດ້ລອງເປີດໂອກາດໃຫ້ເບິ່ງເດີວ່າມັນຈະເປັນຈັ່ງໃດເດີ. ເນາະ ຮີບມາ ໃຜຢາກແຕ່ງໜ້ານຳອາລິງລະຮີບມາເນາະ. ແມ່ນໆ ໃຜຢາກລອງແຕ່ງໜ້າກັບລິງເນາະ ຕ້ອງມາປະກວດເວທີນີ້ເດີ. ໂອເຄ ໂດຍ ຢາກຂໍເຊີນຊວນນ້ອງໆເນາະ ທີ່ເປັນຊົນຊາດຊົນເຜົ່າເນາະ ໃຫ້ເຂົ້າມາປະກວດໂຄງການນີ້ເນາະ, ເພາະວ່າເຮົາຈະໄດ້ ນອກຈາກຄວາມຮູ້ທີ່ເຮົາຈະໄດ້ຮັບແລ້ວເນາະ ໂດຍ ເຮົາຈະໄດ້ເປັນກະບອກສຽງໜຶ່ງ ຫຼືວ່າເປັນທູດວັດທະນະທຳອີກຄົນໜຶ່ງທີ່ວ່າຮ່ວມເຂົ້າມາເຜີຍແຜ່ຄວາມເປັນເຜົ່າຂອງຕົນເອງ. ແລ້ວຢູ່ໃນກອງປະກວດເນາະ ຈະມີຫຼາຍໆເຜົ່າເຂົ້າມາປະກວດ, ສະນັ້ນເຮົາກໍຈະໄດ້ຮັບຮູ້ເຖິງຄວາມສຳຄັນ ຄວາມແຕກຕ່າງ ຄວາມຫຼາກຫຼາຍຂອງບັນດາຊົນເຜົ່າຕ່າງໆ ແລະ ນຳເອົາສິ່ງທີ່ຍອດຍິ່ງຂອງວັດທະນະທຳຊົນເຜົ່າຕົວເອງອອກມາເຜີຍແຜ່ໃຫ້ຊາວໂລກໄດ້ຮັບຮູ້ຫຼາຍຂຶ້ນ. ແມ່ນເນາະ. ຂໍຝາກອີກໜຶ່ງຢ່າງເນາະ ສຳລັບນ້ອງໆທີ່ຢູ່ຕ່າງແຂວງ ບໍ່ຢາກໃຫ້ວ່າຄຳວ່າຢູ່ຕ່າງແຂວງເປັນອຸປະສັກທີ່ຈະເຂົ້າມາປະກວດ, ເພາະວ່າພວກເຮົາຈະມີໃນການເປີດຮັບສະໝັກອອນລາຍ ແລ້ວເຮົາຈະມີການອໍດິຊັນອອນລາຍ ແລະ ໃຜທີ່ຜ່ານເຂົ້າຮອບແມ່ນພວກເຮົາຈະຮັບຄ່າຜິດຊອບຄ່າເດີນທາງໃຫ້ເຈົ້າເຂົ້າມາປະກວດອີກ, ເພາະວ່າຢາກເປີດກວ້າງໃຫ້ກັບທຸກຊົນເຜົ່າທຸກແຂວງທົ່ວປະເທດລາວ. ຖ້າໃຜເຫັນໂຄງການນີ້ລະຝາກໄວ້ອີກວ່າ ສິ່ງທີ່ການເດີນທາງທີ່ພັກມັນຈະບໍ່ເປັນອຸປະສັກສຳລັບເຈົ້າ, ພຽງແຕ່ໃຫ້ເຈົ້າມີຄວາມມັກ ແລະ ເອົາໃຈມາສູ້ກັນ. ໂອເຄ ຂອບໃຈ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.